ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງລັດ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2017 ຂອງຂະແໜງການທີ່ກ່ຽວຂ້ອງຢູ່ເມືອງວຽງພູຄາ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມສຳນັກງານຫ້ອງວ່າການເມືອງໃນຕອນເຊົ້າຂອງວັນທີ 28 ເດືອນມິຖຸນາ ໂດຍເຂົ້າຮ່ວມເປັນປະທານຂອງທ່ານ ຕຽງສະໝອນ ພອນປະເສີດ ກຳມະການປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນເມືອງ, ມີບັນດາຫົວໜ້າຄະນະຫ້ອງການຈາກຂະແໜງການທີ່ກ່ຽວຂ້ອງ, ລັດວິສາຫະກິດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສອນເພັດ ປຸດຕະບຸນເຮືອນ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດວຽກງານການຈັດຕັ້ງຂອງເມືອງ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2017. ໄລຍະ 6 ເດືອນຕົ້ນປີ 2017 ເມືອງວຽງພູຄາມີສະຖຽນລະພາບທາງດ້ານການເມືອງອັນໜັກແໜ້ນ, ແຕ່ລະຂົງເຂດວຽກງານມີການຂະຫຍາຍຕົວຢ່າງຕໍ່ເນື່ອງ ໃນການຜະລິດເປັນສິນຄ້າເປັນຂະບວນຟົດຟື້ນ ແລະ ກວ້າງຂວາງ ເຊັ່ນວ່າໃນການປູກເຂົ້າ, ປູກຢາງພາລາ, ໝາກນອດ, ໝາກອຶ, ໝາກແຕງໂມ ແລະ ພືດຜັກຕ່າງໆອີກ. ນອກຈາກນັ້ນກໍຍັງມີການບໍລິການດ້ານພື້ນຖານໂຄງລ່າງໄດ້ຮັບການພັດທະນາຈາກຕົວເມືອງໄປສູ່ໃນເຂດຊົນນະບົດ ເຊັ່ນວ່າເສັ້ນທາງ, ໄຟຟ້າ, ນ້ຳປະປາ, ໂຮງຮຽນ, ໂຮງໝໍ, ສຸກສາລາ, ຊົນລະປະທານ, ຫ້ອງການບ້ານ ແລະ ອື່ນໆອີກ. ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການເອົາໃຈໃສ່ໃນຕັ້ງປະຕິບັດເຂດນ້ຳແດນດິນຢ່າງເປັນປົກກະຕິ. ດ້ານວຽກງານວັດທະນະທຳສັງຄົມ ໄດ້ກະຕຸກຊຸກຍູ້ ແລະ ເກນອາຍຸເດັກນ້ອຍໄດ້ເຂົ້າຮຽນ, ເດັກໃນເກນອາຍຸແມ່ມານໄດ້ຮັບການສັກ ແລະ ຢອດຢາ ແລະ ຂະຫຍາຍຄອບຄົວ ແລະ ບ້ານວັດທະນະທຳໄດ້ຕາມລະດັບຄາດໝາຍ. ວຽກງານທາງດ້ານເສດຖະກິດສັງຄົມໄດ້ກະຕຸກຊຸກຍູ້ ແລະ ການຜະລິດ, ສົ່ງເສີມການຜະລິດເປັນສິນຄ້າຂະຫຍາຍຢ່າງກວ້າງຂວາງ ເຊັ່ນ ໃນການສົ່ງເສີມການປູກເຂົ້າ ເປັນຕົ້ນແມ່ນເຂົ້ານາແຊງ ໃນ 16 ຄອບຄົວ ໃນເນື້ອທີ່ 9 ເຮັກຕາ, ພືດລະດູແລ້ງຕ່າງໆ ຢູ່ໃນເນື້ອທີ່ 9,794 ເຮັກຕາ. ໃນການຜະລິດໝາກແຕງໂມໄດ້ 7,515 ໂຕນ, ພືດຕະກຸນຖົ່ວ 360 ໂຕນ, ສາລີໃນເນື້ອທີ່ 1,076 ເຮັກຕາ, ສວນຢາງພາລາ 3,069 ເຮັກຕາ, ສາມາດຕອບສະໜອງນ້ຳຢາງພາລາຈຳນວນ 1,118 ໂຕນ, ສວນໝາກແໜ່ງ 82 ເຮັກຕາ. ນອກຈາກນັ້ນກໍຍັງມີສັດລ້ຽງປະເພດງົວ, ຄວາຍ, ໝູ, ແບ້ ຈຳນວນ 20,000 ກວ່າໂຕ, ສັດປີກ 68,000 ກວ່າໂຕ ແລະ ສາມາດຕອບສະໜອງຊີ້ນປ້ອນເຂົ້າໃນຕະຫຼາດຫຼາຍກວ່າ 752,000 ກິໂລ, ປາ 380,000 ກິໂລ. ມີສິນຄ້າທາງດ້ານກະສິກຳປ່າໄມ້ສົ່ງອອກພາຍໃນ ແລະ ຕ່າງປະເທດຫຼາຍກວ່າ 4 ຕື້ກີບ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການ 6 ເດືອນທ້າຍປີ 2017 ແລະ ພ້ອມນັ້ນກໍໄດ້ຮັບຟັງການໂອ້ລົມຂອງທ່ານ ຕຽງສະໝອນ ພອນປະເສີດ ກຳມະການປະຈຳພັກເມືອງ, ຮອງເຈົ້າເມືອງ. ທ່ານໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນໃຫ້ແກ່ຫົວໜ້າຄະນະຫ້ອງການຈາກຂະແໜງການທີ່ກ່ຽວຂ້ອງ, ລັດວິສາຫະກິດ ນຳເອົາເນື້ອໃນ ແລະ ຈິດໃຈກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.